2 ໂລ ຄົນລະ 2 ໂລ. ແມ່ນ. ເນາະ ແນວໃດ ສາວແຕງອ່ອນຢູ່ບໍ່ມື້ນີ້ນະ? ຈັ່ງວ່າແລ້ວ ເພິ່ນໄປດຳນາບໍ່ ແນວໃດກໍຍັງບໍ່ໄດ້ລຸກ. ເພິ່ນໄປດຳນາເນາະ ເພິ່ນບໍ່ຢູ່. ເພິ່ນບໍ່ຢູ່. ບໍ່ຢູ່ກໍເຮັດກິນໂລດ ກັບເຂົ້າກັບນ້ຳກໍໄດ້. ໂດຍ. ທີ່ວ່າຊີ້ນທີ່ມັນເຫຼືອນີ້ ເຮົາກໍຊິໃຫ້ເຈົ້າເກັບໄວ້ໃຫ້ລາວ. ແມ່ນ ເຂົາວ່າໃຫ້ຕູ້ໃຫ້ເພິ່ນນະ ເພິ່ນມາມື້ແລງ ບອກເພິ່ນກໍບໍ່ຟັງຊ້ຳນະ ຈັກຊິເວົ້າແນວໃດ ເຂົາກໍບໍ່ຈັກແນວເວົ້າ. ບອກເພິ່ນກໍບໍ່ຢູ່ເນາະ. ເອີ ເພິ່ນກໍບໍ່ຢູ່. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ອີກແລ້ວພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍຊິມາສະຫຼອງສຳເລັດທີ່ວ່າເຮືອນສາວແຕງອ່ອນເສັດພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າສາວແຕງອ່ອນຢູ່ຫຼືບໍ່ມື້ນີ້ກໍໄດ້ເນາະ. ກໍຊິພາພໍ່ແມ່ພີ່ນ້ອງໄປລຸ້ນນຳກັນ ແລ້ວກໍຊິເອົາຂອງພວກຊີ້ນພວກຫຍັງນີ້ທີ່ເຮົາໄດ້ຊື້ມາພີ່ນ້ອງເນາະ ເຮົາກໍຊິມາໃຫ້ທາງຊ່າງ ແລ້ວກະສາວແຕງອ່ອນເພິ່ນນັ້ນແຫຼະພີ່ນ້ອງເນາະ. ຈັ່ງໃດກະໄປເບິ່ງໄປຊົມນຳກັນເລີຍເນາະພໍ່ແມ່ພີ່ນ້ອງ ບໍ່ຊັກຊ້າເສຍເວລາ ບໍ່ເວົ້າຫຼາຍໃຈຫ່າງ ໄປເບິ່ງກັນເລີຍພີ່ນ້ອງ. ໂອເຄພີ່ນ້ອງເນາະ ແລ້ວກະໄດ້ຊື້ເຄື່ອງຊື້ຂອງມາແລ້ວພີ່ນ້ອງເອີຍ ນີ້ເນາະ. ຊື້ປາ 2 ກິໂລ ອໍ ຊື້ປາມາໃຫ້ເພິ່ນ ແລ້ວກະຊີ້ນ 2 ກິໂລພີ່ນ້ອງເນາະ. ຊື້ໃຫ້ສາວແຕງອ່ອນ ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ກໍຊິໄປໃຫ້ບ້ານຊ່າງພຸ້ນແຫຼະ. ກໍໄດ້ຊື້ທີ່ນອກທີ່ນອນມານຳແຫຼະພີ່ນ້ອງເນາະ. ໂທ້ ນີ້ແຫຼະພີ່ນ້ອງ ໂທ້ ກິນປາເນາະ ໄປກິນ ໄກ່ອອກເນາະ. ໂອເຄ ສະບາຍດີເດີ. ສະບາຍດີ ຢູ່ດີມີແຮງ. ມື້ນີ້ກໍມາຫາຊ່າງພີ່ນ້ອງ ໄດ້ຊື້ກັບເຂົ້າມາ ຊີ້ນ 1 ກິໂລພີ່ນ້ອງເນາະ ກໍຊິມາມອບໃຫ້ຊ່າງ. ຊ່າງ ແລ້ວກໍ ຂອບອົກຂອບໃຈ ໃຫ້ຢູ່ດີມີແຮງ ປາ 2 ກິໂລພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າສາວແຕງອ່ອນຢູ່ຫຼືບໍ່ ຍັງບໍ່ໄດ້ຖາມ. ຈັ່ງວ່ານີ້ແຫຼະ ຊີ້ນແດ່ປາແດ່ ແລ້ວຂອບອົກຂອບໃຈ ໃຫ້ຢູ່ດີມີແຮງເນາະ. ສາວແຕງອ່ອນນຳພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ເຮົາກະຄົນລະ ທັງໝົດນີ້ມັນ 4 ກິໂລພຸ້ນເດ້ນະ. ຄົນລະກະ ຄົນລະໂລເນາະ. ແມ່ນ. ຄົນລະ 2 ໂລ ຄົນລະໂລ ຄົນລະ 2 ໂລ ຄົນລະ 2 ໂລ. ແມ່ນ. ເນາະ ແນວໃດ ສາວແຕງອ່ອນຢູ່ບໍ່ມື້ນີ້ນະ? ຈັ່ງວ່າແລ້ວ ເພິ່ນໄປດຳນາບໍ່ ແນວໃດກໍຍັງບໍ່ໄດ້ລຸກ. ເພິ່ນໄປດຳນາເນາະ ເພິ່ນບໍ່ຢູ່. ເພິ່ນບໍ່ຢູ່. ບໍ່ຢູ່ກໍເຮັດກິນໂລດ ກັບເຂົ້າກັບນ້ຳກໍໄດ້. ໂດຍ. ທີ່ວ່າຊີ້ນທີ່ມັນເຫຼືອນີ້ ເຮົາກໍຊິໃຫ້ເຈົ້າເກັບໄວ້ໃຫ້ລາວ. ແມ່ນ ເຂົາວ່າໃຫ້ຕູ້ໃຫ້ເພິ່ນນະ ເພິ່ນມາມື້ແລງ ບອກເພິ່ນກໍບໍ່ຟັງຊ້ຳນະ ຈັກຊິເວົ້າແນວໃດ ເຂົາກໍບໍ່ຈັກແນວເວົ້າ. ບອກເພິ່ນກໍບໍ່ຢູ່ເນາະ. ເອີ ເພິ່ນກໍບໍ່ຢູ່. ເພິ່ນຢາກໄປຄືວ່າແຫຼະ. ເຮົາກໍໄດ້ຊື້ທີ່ນອກທີ່ນອນມາໄວ້ ແຕ່ວ່າເພິ່ນບໍ່ຢູ່ ເຮົາກໍຊິຝາກໄວ້ກ່ອນ. ຝາກໄວ້ ເພິ່ນມາມື້ອື່ນພຸ້ນແຫຼະເນາະ. ທີ່ນອນກໍໄດ້ ຊິຝາກນຳຊ່າງໄວ້ນີ້ແຫຼະ ເພາະວ່າຝາກນຳນ້າບ່າວ ລາວເອີ້ນເຈົ້ານ້າບ່າວຫວາ? ນ້າບ່າວ ນ້ອງແມ່ເພິ່ນເດ້ຊະ. ນີ້ແຫຼະ ເຮົາກໍຊິໄດ້ຝາກນຳເພິ່ນກ່ອນ ເພາະວ່າເພິ່ນບໍ່ຢູ່ ເຮົາກໍບໍ່ຮູ້ວ່າຊິເຮັດແນວໃດແຫຼະພີ່ນ້ອງເອີຍ. ກໍໄດ້ຊື້ມາແລ້ວກໍຊິເອົາກັບຄືນໄປ ມັນກໍບໍ່ໄດ້ພີ່ນ້ອງເອີຍເນາະ. ໂດຍ. ມັນກໍໄກການເດີນທາງ ຊິເຮັດແນວໃດກິນໄດ້ກັບເຂົ້າແຫຼະ. ລາບກິນນີ້ແຫຼະ. ເບິ່ງໂຕມັນຄົບມັນບໍ່ ເປີດເບິ່ງດູ ມັນຄົບບໍ່? ຢ້ານວ່າຢາກລາບມັນບໍ່ຄົບ ເຮັດຈັ່ງໃດຊັ້ນ? ໂດຍ ມັນກໍຄົບແຕ່ວ່າເນາະ ຄຳວ່າເຄື່ອງລາບມັນຕ້ອງຄົບແຫຼະ ແຕ່ເກົ່າໄດ໋. ຈັກແຫຼະ ເບິ່ງກ່ອນ ເຮົາຊື້ມາບໍ່ຄົບໃຫ້ເດ້ຊັ້ນ. ໂອ້ຍ ຄົບຢູ່ ຄົບຢູ່. ຂອບໃຈ ຂອບໃຈ. ອັນນີ້ຜັກຫຍ້າເຮົາກໍຊື້ມາແລ້ວ ແຕ່ວ່າໝາກພິກໝາກພາຍນີ້ກໍຄື ໂອ້ຍ ມັນມີຢູ່ດອກ ມີຢູ່ດອກ ອັນນີ້ນີ້ນະ. ຕ້ອງເວົ້າກັບເພິ່ນມື້ນີ້ວ່າ ຄັນເພິ່ນຊື້ມາແລ້ວກໍຊິຊຸມກັນກິນຢູ່ນີ້ວ່າ. ກັບເພິ່ນຢູ່ວ່າ. ໂດຍ ໂດຍ. ເດ້ ຜູ້ນັ້ນກໍມາແລ້ວ. ເອົາເຄື່ອງມາໄວ້ໃຫ້ສາວແຕງອ່ອນ ແລ້ວເພິ່ນບໍ່ຢູ່. ໂດຍ ຈະຝາກໄວ້ຢູ່ນີ້ແຫຼະ ມື້ອື່ນ ມື້ອື່ນຈັ່ງ ນັ້ນແຫຼະ ປາກໍກິນບໍ່ໝົດກໍແຊ່ຕູ້ເຢັນ ຫຼືວ່າຊີ້ນຄືກັນ ກິນບໍ່ໝົດກໍແຊ່ຕູ້ເຢັນ ຕາກແຫ້ງໄວ້. ເອີ ໂຕເນາະ ຫຼາຍອີ່ຫຼີນີ້. ປາກໍ 2 ໂລ ຊີ້ນກໍ 2 ໂລ ຄົນລະ ຄົນລະ 2 ໂລ ຄົນລະ 2 ໂລ ບໍ່ແລ້ວ. ແຕ່ວ່າປານະ ໃຫ້ກິນນຳກັນເນາະ ແມ່ນນະ. ແລ້ວແຕ່ວ່າຊິເຮັດແນວໃດກິນກະ ສາມໂຕ ແຊ່ຕູ້ເຢັນໄວ້ກ່ອນກໍໄດ້ ແລ້ວແຕ່ ຄັນມີ ມັນກະ ຊິໄດ້ເຮັດແລ້ວໝໍນີ້ ມັນຈະ ແມ່ນ ບູດໄວແລ້ວ ຈະເນົ່າໄວ ແມ່ນ ເພາະວ່າມັນ ແນວມັນເພິ່ນ ເຮັດໄວ້ແລ້ວ ໂຕໃດມັນອັນນັ້ນກະເຮັດ. ເຮືອນເຈົ້າບໍ່ມີຕູ້ເຢັນບໍ່? ມີແຫຼະ ຜູ້ຢູ່ໃນ ເອົາເຂົ້າຕູ້ໄວ້ ເຂົ້າຕູ້ໄວ້ກໍໄດ້ ຫຼືວ່າເຮັດກິນເລີຍກໍໄດ້ ແລ້ວແຕ່ນະ ແລງກໍເຮັດ ແລງ ນັ້ນແຫຼະ ຍາດພີ່ນ້ອງເຈົ້າຫັ້ນແຫຼະ ແລ້ວແຕ່ ແນວໃດກໍ ກິນນຳກັນເບິດແຫຼະ ເທິງເອື້ອຍເທິງແມ່ເພິ່ນແຫຼະ ເທິງນຳກັນເບິດລູກຫຼານ. ແມ່ນ ກິນສາມັກຄີກັນໃນໃຈເຮົາ ໂດຍ ກໍຢາກໃຫ້ສາມັກຄີກັນ ຄືກາງເວັນເຮົາຢາກຖ່າຍຄລິບໃຫ້ເພິ່ນເບິ່ງ ແມ່ນ ແຕ່ວ່າບໍ່ຢູ່ແລ້ວ ເຮົາກໍບໍ່ເປັນຫຍັງ ບໍ່ເປັນຫຍັງ ໃນໃຈກໍຢາກໃຫ້ຢູ່ແລ້ວ ເພິ່ນກໍບໍ່ຢູ່ ເຮັດເປັນສາມັກຄີເອື້ອຍນ້ອງຫັ້ນນະ ເພິ່ນຢາກເຫັນແບບວ່າ ຊຸມເພິ່ນເຫັນໜ້າເຫັນຕາເນາະ ກິນ ເພິ່ນກໍມັກມ່ວນມັກຊື່ນ ກໍເພິ່ນຢູ່ ແມ່ນ ແຕ່ວ່າກໍເພິ່ນຢູ່ກໍມື້ອື່ນ ບາງເທື່ອເພິ່ນຊິຢູ່ບໍ່ຈັກແລ້ວ ໃນມື້ອື່ນຈັ່ງຊຸມກັນໃໝ່ ກໍວ່າເພິ່ນຢູ່ ຊຸມມັນໝົດແລ້ວກໍຢ່າແລ້ວ ບໍ່ແລ້ວ ເນາະ ອັນນີ້ຍັງເຫຼືອນີ້ ຍັງແລ້ວ ແຕ່ກໍມັນບໍ່ອັນນັ້ນນະ ມັນບໍ່ປານໃດເດ້ ເປືອງ ບໍ່ແມ່ນວ່າມັນບໍ່ລົກໂລຈັກຫຍັງ ບໍ່ ບໍ່ແມ່ນ ເຫຼືອກິນຢູ່ ມັນຫາກວ່າມັນບໍ່ປານໃດຫັ້ນນະ ເພາະວ່າຄົນບໍ່ຫຼາຍ ກິນໂລດ ສອງສາມຄົນ ທໍ່ສອງເຂົ້ານີ້ກິນນີ້ ຖ້າວ່າລາວກໍບໍ່ ຖ້າວ່າລາວກໍບໍ່ໄດ້ສູ້ບໍ່ໄດ້ ລາວຄອຍຢູ່ ລາວກໍໄປ ທຳງານ ກິນຂອງລາວເນາະ ໂດຍ ເພິ່ນວ່າເພິ່ນຢາກໄດ້ໂທລະສັບ ເພິ່ນຢາກໄປທຳງານນະ ເພິ່ນໄປດຳນາຫາເງິນຊື້ໂທລະສັບໃຫ້ເພິ່ນ ຮັບຈ້າງ ເພິ່ນໄປເອງເພິ່ນດອກ ແລະ ເຈົ້າ ເຈົ້າ ຄັນເພິ່ນໄດ້ 150,000 ເພິ່ນກໍເອົາປາຍມັນ ກົກມັນກໍໄວ້ໃຫ້ແມ່ວ່າ ໃຫ້ແມ່ເກັບເນາະ ເພິ່ນຈະເກັບເງິນໄວ້ຊື້ໂທລະສັບເພິ່ນເອງຫັ້ນແຫຼະ ໂດຍ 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 ນັ້ນແຫຼະ ກະເລີຍຫາໄປເລື້ອຍໆ ກັບພວກຄົນຈ້າງເນາະ ໂດຍ ເຮັດໄດ້ຊັ້ນ ໂອ້ ວິດຍາມຈ້າງນີ້ຊິເອົາໄປໃສບາດນີ້ ໄປຫາກໍບໍ່ມີເດ້ ຄັນວິດ ກໍບໍ່ຍາມກ່ຽວເຂົ້າພຸ້ນແຫຼະບາດນີ້ ແມ່ນ ລໍຍາມກ່ຽວເຂົ້າຍາມພຸ້ນແຫຼະ ໂອ້ ຄົນໜ້າຊິຍັງຈ້າງຫຼາຍເນາະ ໜ້ານີ້ ເພາະວ່າຜູ້ຍັງບໍ່ໄດ້ມີກ້າກໍມີ ໃນບ້ານນີ້ຍັງບໍ່ໄດ້ ຍັງບໍ່ໄດ້ມີໃຜດຳນະ ມີແຕ່ບ້ານອື່ນໄດ້ດຳນະ ຫາກະຕົກກ້ານີ້ກໍມີ ຄືນີ້ເດ້ ທົ່ງນີ້ກໍຫາກະຕົກວານນີ້ ມັນບໍ່ມີນ້ຳ ແມ່ນໆ ຫຼາຍຄົນນະຍັງບໍ່ໄດ້ດຳນະ ແຖວບ້ານກັບຜູ້ດຳຜູ້ຍັງຄືກັນນັ້ນແຫຼະ ຜູ້ໃດນານັ້ນນາທາມກໍໄດ້ດຳກ່ອນ ແມ່ນ ຄຳນີ້ກ້າເຮັດກ້າແຕ່ຫົວປີ ໃນນາກໍຫາດຳມື້ນີ້ແຫຼະ ໂອ້ ລົງມືມື້ນີ້ຄືກັນ ແຕ່ເກົ່າແຖວນຳບ້ານໂຄກເລີຍດຳກ່ອນໝູ່ ແມ່ນ ໂອ້ ສ່ວນຫຼາຍເພິ່ນຊິຫວ່ານເອົາຫຼາຍກວ່າຄູ່ມື້ນີ້ ເນາະ ແບບວ່າສ່ວນຫຼາຍສະດວກສະບາຍອີກແບບໜຶ່ງເນາະ ການຄວບຄຸມຫຍ້າຍຸງໄດ້ ມັນກໍໄດ້ກິນຄືກັນ ໄດ້ຢູ່ ແຕ່ວ່າເຮົາບໍ່ຊ່ຳດຳໄດ໋ ເຮົາຫວ່ານ ບໍ່ ເຂົ້ານີ້ບໍ່ຊ່ຳດຳໄດ໋ ກໍແມ່ນຢູ່ ເພາະວ່າມັນ ເຮົາຫວ່ານມັນກໍຊິຖີ່ໄປເນາະ ບ່ອນຖີ່ ຄືກ້າ ບ່ອນລາງເທື່ອບ່ອນເປັນພຸ່ມກໍມີ ຄືກ້າຫັ້ນແຫຼະວ່າຊັ້ນຊະ ແຕ່ວ່າມັນຕອນກ່ຽວ ຄັນວ່າມັນຂຶ້ນສູງ ມັນກໍຊິກ່ຽວງ່າຍເນາະ ງ່າຍ ຖ້າວ່າມັນແບບອັນນັ້ນ ເຮັດຍາກຄືວ່າແຫຼະ ເຮົາຄົວໄດ້ມັນກໍງ່າຍ ໂດຍ ມັນບໍ່ໄດ້ນຳຫຍ້ານີ້ ສ່ວນຫຼາຍນຳຫຍ້າ ຍາກນຳຫຍ້ານຳຍຸງ ຄືອັນແຖວນີ້ນະ ບ້ານນັ້ນ ອັນນີ້ສ່ວນຫຼາຍມີແຕ່ເຂົາຫວ່ານ ໂດຍ ແຖວນາຊາຍນີ້ ດຳນັ້ນນະ ສ່ວນນ້ອຍ ນ້ອຍນັກເຫັນຄົນດຳ ອໍ ຊາໄປແຕ່ລະເທື່ອມີແຕ່ເຂົາຫວ່ານເອົາ ກັບແຖວບ້ານນ້ອຍນານອກນາດີນີ້ ມີແຕ່ຫວ່ານທົ່ງພວກນາດິນຊາຍນີ້ ໂດຍ ໂດຍ ເພາະວ່າສ່ວນຫຼາຍມັນນາດິນຊາຍ ເຂົາອີກຄັນຈັກດຳມັນແຂງເດ້ ສະຫວ່ານເອົາ ເຈົ້າ ເຈົ້າ ແມ່ນແລ້ວ ນອນນອກໄດ້ຄືນ ເມື່ອຄືນນີ້ເພິ່ນນອນຢູ່ນອກ 9 ໂມງ 10 ໂມງ ເຂົາມາເສີບ ນອນນອກ ນອນ ຮະ ເອົາມາພີ້ ມາຝາກໄວ້ກ່ອນ ສາວແຕງອ່ອນບໍ່ຢູ່ ແຕງອ່ອນໄປດຳນາ ຍັງຊິໄປຂາຍໃຫ້ ມາ ຂໍໄປຂາຍກໍໄດ້ ບໍ່ເປັນຫຍັງດອກ ສາວແຕງອ່ອນໄປໃສບໍ່ຈ້ອຍ ສາວແຕງອ່ອນໄປດຳນາ ລາວບໍ່ຢູ່ຊ້ຳບໍ່ເຫັນ ແຕ່ຂ້ອຍແຕ່ກໍຈະຕື່ນມາ ຍັງບໍ່ທັນ ຍັງບໍ່ທັນພຸ້ນ ລາວໄປແຕ່ເດິກພຸ້ນບໍ່ຈັກ ແຕ່ 6 ໂມງພຸ້ນແຫຼະ ໄປດຳນານະ ໂດຍ ອາດຊິນອນໄວ້ ຝາກໄວ້ນຳນ້າສາວລາວນີ້ແຫຼະ ໂອ້ ໂດຍ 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 ໄວ້ທີ່ນອນເດ້ນີ້ເນາະ ນອນຂອງສາວແຕງອ່ອນກັບລູກສາວລາວເນາະ ແມ່ນ ຄົນລະຄື ງາມບໍ່ແມ່ຕູ້ ງາມອີ່ຫຼີໃດ ງາມເນາະ ຢາກໄດ້ເດ້ເນາະ ຢາກໄດ້ ຂ້ອຍກໍ ຟ້າກັບສີຂຽວ ຂ້ອຍກໍຊື້ໃຫ້ໄປຊື່ໆ ນີ້ກໍບໍ່ຈັກ ຈ້ອຍໄດ້ຫຍັງນະ ຊີ້ນໄວ້ໃຫ້ ຊ່າງ ຊື້ ເພິ່ນຊື້ຊີ້ນ ຊີ້ນ 2 ໂລ ປາ 2 ໂລ ຊື້ມານັ້ນ ປັນກັນແຕ່ງກັບນາງແຕງອ່ອນ ແລ້ວກໍໃຫ້ເພິ່ນວ່າໃຫ້ຊ່າງແດ່ ເພິ່ນວ່າ ໂດຍ ຄົນລະ 2 ໂລເນາະ ໂດຍ ຄົນລະ 2 ໂລ ກໍວ່າຊິຊຸມກັນກິນແຫຼະມື້ນີ້ວ່າ ເພິ່ນໄປແຫຼະ ແລ້ວອີກອັນໜຶ່ງ ສອງມາກໍສະຫຼຸບ ເພິ່ນວ່າສະຫຼຸບເຮືອນແດ່ ເຮືອນແລ້ວເດ້ເພິ່ນວ່າ ສະຫຼຸບເຮືອນໃໝ່ ເຮັດໃຫ້ຜູ້ເຈົ້າເພິ່ນບັດບໍ່ໄປຊະ ຕື່ນມາ ງາມບາດນີ້ເນາະ. ງາມເລີຍ. ໂອ້ ເຂົາກໍຍັງວ່າຄັກເລີຍ ເຂົາເຮືອນລອຍນີ້. ຄັນວ່າຈົບດີນີ້ ຄັນວ່າເພິ່ນ ບໍ່ ຄຳເຮືອນວິລານີ້ໃຫ້ງາມກວ່ານີ້ ເຂົາວ່າເຮັດນັ້ນນະ. ເອົາຜ້າອອກໃຫ້ງາມ ເຂົາເວົ້າ ເວົ້າກັນຄືນ ເວົ້າພື້ນ. ໂອ້ ແຮງຄັກເລີຍແລ້ວ ໃສ່ໂຊລາແອ້ມເບິດ. ຄັນຈົບເຈືອເນາະ ຄັນນາງແຕງອ່ອນຈົບເຈືອ. ແມ່ນໆ. ບໍ່ ຫາກແຕ່ວ່າສ່ຳນັ້ນກໍຢູ່ໄດ້ດົນເຕີບຢູ່ເນາະ. ໃຫ້ມັນຂາດກ່ອນເພິ່ນວ່າ. ເດີ ໄດ້ຫຼາຍປີກ່ອນ ໄດ້ຢູ່ດອກ. ອັນນີ້ກໍເຜື່ອ ໂອ້ຍ ເຜື່ອຟ້າໄດ້ຊິຮຽນໄດ້ຢູ່ດອກ 4-5 ປີ. ເອົາດິນມາຖົມ ຂຸດຄອງລົງ ນັ້ນແຫຼະ ໃຫ້ນ້ຳມັນໄຫຼອອກໄປເນາະ. ບອກເພິ່ນວ່າ ຈັກເພິ່ນຊິວ່າແນວໃດແຫຼະ. ໂອ້ ຄັກຢູ່ດອກພີ່ນ້ອງເອີຍ. ກໍຄັກ ແຕ່ວ່າເຂົາກໍຍັງເບິ່ງ ເຂົາກໍຍັງວ່າຄັກ. ໄປຕໍ່ມາກໍເອີງເຕີງເນາະ. ໂອ້ຍ ຕອນແຕ່ກີ້ຄືວ່າຫອມໆເນາະ ຕອນພໍ່ເຖົ້າສິນທອນລາວຢູ່ເນາະ. ບໍ່ແລ້ວ ເຮືອນຫຼັງເກົ່ານີ້ຫອມແລ້ວນີ້. ລາວຫຍັບມາພີ້ເນາະ ເຮືອນ ແມ່ນ ນີ້ແຫຼະ ກໍຄືວ່າບໍ່ໄດ້ໂລ່ງ ນີ້ເດ້ ແຕ່ກີ້ວ່າເອົາໄປພຸ້ນ ບາດຄືບໍ່ໄດ້ໂລ່ງໃນເຮືອນແຕ່ກີ້ກະ ທີ່ອັນພື້ນທີ່ກໍບໍ່ໄດ້ໂລ່ງເນາະ. ບໍ່ໄດ້ໂລ່ງປານໃດ. ບັດນີ້ຄືວ່າໂລ່ງ ຄືວ່າກວ້າງ. ໂລ່ງແລ້ວລະ ຍ້າຍໄປທາງນັ້ນເດ້. ໂອ້ ມັນກວ້າງນຳຍ້າຍ ແຕ່ກີ້ບັດຢູ່ທາງນີ້ບໍ່ຄືຫອມ. ມັນມີຫຍ້າມີຍຸງຫຼາຍເນາະ ເມື່ອກ່ອນບໍ່ໄດ້ຖາງ. ແຕ່ປ່ານີ້ ແຕ່ກີ້ກໍລາວປູກອັນນັ້ນນະ ຂ້ອຍນີ້ແຫຼະຖາງ. ຖາງແລ້ວບັດໃຜກໍບໍ່ຢາກຖາງ ມັນຮົກ ໃຜກໍບໍ່ຢາກເຂົ້າ. ເບິ່ງ ເຂົາວ່າຂ້ອຍຊິເຮັດ ຕອນນັ້ນລາວໂຊຫັ້ນເດ້. ໂອ້ ເຂົາວ່າເອົາໄວ້ໄປສັງອັນນີ້ ລາວກໍມັນຊິປູກໄປສັງໄດ້ ມັນຊິກິນໄປສັງໄດ້ ມີແຕ່ເຄືອ ຄົນຮື້ຖິ້ມເບິດ. ໃຜກໍບໍ່ກ້າຈະເຂົ້າ ໃຜກໍຢ້ານ. ເບິ່ງວ່າຂ້ອຍຊິຖາງເບິດກົກທົ່ວຮອກທົ່ວແຮ ຂ້ອຍຖາງ ໃຜບໍ່ເຮັດຂ້ອຍເຮັດ. ມັນເອົາແປນອກແປນອກແລ້ວ ເຕີດເນາະ ບຶດຄົນມາບາດນີ້. ມັນຮົກ ໃຜກໍບໍ່ຢາກເຂົ້າແລ້ວ. ແຕ່ກີ້ມີແຕ່ທາງລະລົມ ແຕ່ທາງລາວເຂົ້າຄືທາງໂນ້ນ ແຕ່ລາວຢູ່ໄດ້. ແມ່ນຫັ້ນແລ້ວ. ໄປໃກ້ບໍ່ໄດ້ເດ້ ເຮືອນລາວແຕ່ກີ້ໄດ້ ແຕ່ລາວຢູ່. ແຕ່ລາວເປັນຄົນ ແຕ່ລາວເປັນຄົນ. ໂອ້ ໄປໃກ້ລາວ ມີແຕ່ພວກ FC ແຫຼະເຂົ້າໄດ້ ເຂົາບ່າວບອດ ບ່າວອັນ ອະດີ. ຂ້ອຍບໍ່ຊາລາວດອກ ຮູ້ຈັກນິໄສລາວນະ ລາວຈະເວົ້າແນວໃດກໍຢ່າເສີຍ. ຢ່າລາວເນາະ. ຢ່າລາວ. ເວົ້າຕາມລາວເວົ້າເນາະ. ແລ້ວຕາມລາວເວົ້າ. ແຕ່ລາວຢູ່ເວົ້າ. ແມ່ນ ແຕ່ລາວເປັນຄົນ ຂະໜາດລາວເວົ້າ ຄ່ຳພຸ້ນແຫຼະ ສາວແຕງອ່ອນມາເນາະ. ໂອ້ຍ 4 ໂມງ 5 ໂມງພຸ້ນແຫຼະ. 4 ໂມງ 4 ໂມງເຄິ່ງ. ເຂົາວ່າ 4 ໂມງ 4 ໂມງເຄິ່ງເດ້. ເຂົາວ່າວ່າງ ກໍໃສ່ຕູ້ໄວ້ແລ້ວ ຊີ້ນກໍໄດ້ເນາະ. ແມ່ນ ໃສ່ຕູ້ໄວ້ໃຫ້ເພິ່ນນັ້ນແຫຼະ. ຕູ້ເຢັນໄວ້ ຊັ້ນນີ້ ໂອ້ຍ ມັນບໍ່ນັ້ນເດ້. ບໍ່ໄດ້ນະ. ຊ້ຳຄິດວ່າເວົ້າກັນກັບວ່າຈ່ອຍວ່າເພິ່ນວ່າຊິສະຫຼຸບນະ ມື້ນີ້ຊິສະຫຼຸບກັນ. ເວົ້າກັນເດ້ ແຕ່ວ່າຈ່ອຍບອກລາວນະ ລາວກໍບອກຄືນນີ້ນະ. ຈ່າຍເງິນຄ່າຊ່າງໄດ້ບໍ່? ຈ່າຍແລ້ວ. ຈ່າຍແລ້ວ ເພາະວ່າຈ່າຍແຕ່ວານນີ້ເດ້ ແຕ່ຄືນນີ້ພຸ້ນແຫຼະ. ຈ່າຍແຕ່ຄືນນີ້ພຸ້ນ. ຈ່າຍກໍເມື່ອເຊົ້າແຕ່ 5 ໂມງ. ໂອ້ ເມື່ອເພິ່ນດຳນາບໍ່? ເພິ່ນເຂົາເຮັດການເດ້ ເມຍເພິ່ນເຮັດການຢູ່ຫຼັກ 9. ໂອ້ ຂາດງານສອງມື້. ສອງມື້. ໄປຊ່ອຍພໍ່ ເຮັດງານທາງນີ້. ໂດຍ ມາທາງນີ້ບັດຊ່ອຍພໍ່ຊະກ່ອນ ມັນບໍ່ມີຜູ້ຊ່ອຍເດ້ຊະ. ຕະກີ້ວ່າ ລູກເຂີຍບໍ່ ຫຼືວ່າ? ລູກເຂີຍ. ມາຢ້ຽມ ສາວ. ຕະກີ້ມາຢ້ຽມມັນ ເພິ່ນມາຢ້ຽມແມ່ເດ້ ແມ່ເຂົ້າສະໂລມແລ້ວ ອໍ ຢູ່ເລີຍ. ໂດຍໆ. ບໍ່ມີຜູ້ຈັບຜູ້ບາຍແລ້ວເຮັດຊ່ອຍພໍ່. ໂອ້ ມັນກະເທີນເລີຍ ເພິ່ນວ່າແລ້ວເຮັດ ພໍໄດ້ຊື້ເນາະ. ພໍໄດ້ຊື້. ພໍໄດ້ຊື້. ເພິ່ນກໍເມືອຕັ້ງແຕ່ 5 ໂມງພຸ້ນ ແຕ່ເຊົ້າພຸ້ນ. ກໍເມືອຍັງບໍ່ທັນເລີຍ. ແມ່ໜຶ້ງເຂົ້າ ຂ້ອຍເພິ່ນເມື່ອຍນະ ເພິ່ນລຶກຕື່ນຊວາ ຍັງບໍ່ເຫັນແຕງອ່ອນໄປ ຍັງວ່າຕື່ນມາ ອ້າວ ແຕງອ່ອນມັນຢູ່ບໍ່? ລາວເຮັດວຽກຢູ່ ໄປເລີຍນະ. ໂຮງງານ ຫຼັກ 9 ເຮັດແບບ ໂຮງງານຫຍັງ? ເຂົ້າແຕ່ເຊົ້າບໍ່? ເຂົ້າ 7 ໂມງເຄິ່ງ. ເຂົ້າ 7 ໂມງເຄິ່ງບໍ່ເພິ່ນວ່າ. ເມືອເນາະ ເດີນທາງ. ເມືອຮອດພຸ້ນກໍ 6 ໂມງເດ້. ໂອ້ ແມ່ນເລີຍ. ເພື່ອຮອດ ເດີນທາງເນາະ. ແມ່ນໆໆ. ທາງບ້ານເພິ່ນນະຢູ່ໜອງຜື. ໂອ້ ບ້ານໜອງຜື. ບ້ານໜອງຜື. ໜອງຜື. ໂອ້ ໜອງຜືຢູ່ຫຼັກ ໄກເຕີບເນາະ. ໂອ້ ໄກເຕີບ ຈັກວ່າແຕ່ບ້ານນີ້ໄປບໍ່ແມ່ນ 50-60 ຫຼັກພຸ້ນບໍ່ ເພື່ອຮອດສະຫວັນ. ແມ່ນແລ້ວ ເນາະ ໄກເຕີບເດ້. ຂ້ອຍຜູ້ເຄີຍທ່ຽວດຸນີ້ ຂ້ອຍວ່າຄືບໍ່ໄກບໍ່ປານໃດ ໄປສະຫວັນ ຄືໃກ້ ໃກ້ໆນີ້. ແບບເຮົາເຄີຍໄປເຄີຍມາ ມັນກໍຄືໃກ້. ຈະທ່ຽວດຸເນາະ. ທ່ຽວດຸແລ້ວ ບາງເທື່ອເດືອນໜຶ່ງສອງເທື່ອ. ຄັນເຮົາບໍ່ເຄີຍໄປນີ້ ຫ້ວຍວຳໆ ກໍບໍ່ຮອດຈັກເທື່ອ. ເຮົາບໍ່ເຄີຍໄປ. ວ້າວ ໄປເທື່ອໜຶ່ງຄືວ່າ ຄືນານຮອດແທ້ນະ. ແມ່ນແຫຼະ ຄັນເຮົາບໍ່ເຄີຍໄປ ກໍຄືທ່ຽວນີ້ ຄືຈັ່ງວ່າກໍບໍ່ໄກປານໃດນະ. ບ່ອນເຮົາເຄີຍໄປເດ້ຊະ ເຄີຍທ່ຽວດຸ. ໄປເດ້. ຈັກຊິເຮັດແນວໃດ. ເຂົາກໍບໍ່ຈັກແລ້ວວ່າ ບໍ່ແມ່ນແຕ່ວ່າແມ່ລາວບອກ ໃຜກໍບອກລາວ ລາວກໍຍັງບໍ່ຟັງ. ສາວແຕງອ່ອນນີ້ນະ. ແມ່ນ. ເພາະວ່າບໍ່ມີວຽກກໍມານອນຫຼິ້ນຢູ່ໃນເຮືອນຫັ້ນ ດຳນານີ້ມັນພໍຈະໄດ້ບໍ່ ມະນຸດເມື່ອຍແທ້ ແດດແຮງ ຖ່າຍຍຸງໃນເຮືອນກໍໄດ້ລູກເນາະ. ເອົ້າ ນີ້ລາວກໍໄປຮັບຈ້າງເດ້. ໄປ ແມ່ນຢູ່ ແມ່ນຢູ່ດອກ ຮັບຈ້າງກໍມັນຊິພໍເທົ່າໃດ. ບໍ່ໄດ້ ຄັນໄປກາງຄືນນັ້ນ ລູກນັ້ນຄອຍທາງໄດ້ ລູກບໍ່ໄດ້ໄປໄດ້. ກາງຄືນ? ໂອ້ ກາງຄືນກໍໄປດຽວນີ້. ໄປແລ້ວ ບໍ່ແລ້ວ ເຮືອນສ່ຽວພຸ້ນນະ. ໄປຫາສ່ຽວເລີຍບໍ່ດຽວນີ້ນະ? ມັນເຄີຍໄປ ບ່ອນມັນເຄີຍໄປພຸ້ນນະ. ເອົາແລ້ວ ບໍ່ໄດ້ໄປຕອນເຊົ້າ ກາງຄືນ ລັກໄປກາງຄືນ. ປາດຕິໂຕ ເຮັດໄດ້ຊະ. ລູກກໍນັ່ງຖ້າ ບາງເທື່ອນອນໃນນີ້ ບາງເທື່ອມາຢູ່ນີ້. ເອີ ລູກຄອຍທາງຖ້າຢູ່. ເອີ ບໍ່ໄປໄດ້ລູກ ບໍ່ໄປນຳແມ່ໄດ້. ຢາກ ເປັນຕາດີຕົນລູກເນາະ. ຢູ່ນຳແມ່ເຖົ້າ. ບາງເທື່ອຈະບໍ່ໄດ້ກິນເຂົ້າກິນນ້ຳ ກໍກິນນຳແມ່ເຖົ້ານີ້ແຫຼະ. ໂອ້ ສ້າງວ່າແທ້ ສາວແຕງອ່ອນເນາະ. ແມ່ເຖົ້າກໍຢາກຊິວ່ານະ ຜູ້ແມ່ລາວກໍ ໄປໄດ້. ເອີ ຝົນຕົກກໍໄປ ຝົນຕົກກໍໄປ. ໄປ ລາວເປັນຄົນທີ່ ແມ່ຍັງບອກບໍ່ໄດ້ນະ. ມັນຈະ ເອົາ ລາວໄປຫຍັງເຮືອນສ່ຽວລະ? ຈັກແລ້ວ ໄປຫຼິ້ນນີ້ນະ ຕາມພາສາເຂົານີ້ ໄປກໍນັ່ງເຝົ້າ ກໍຢາກກິນເຂົ້າແລ້ວກໍມາ. ເອີ ຊິກິນເຂົ້າກິນເຂົ້າ. ແມ່ນເຂົາຊິໃຫ້ກິນເຂົ້າກິນນ້ຳໄດ້. ກວດຕິດແທ້ເນາະ. ກວ່າຮອດຕັງເຂົາເບິ່ງ ເຂົາວ່າບໍ່ ບັດໝູ່ມາຢູ່ບໍ່ເຮືອນລາວ? ບໍ່ໄດ້ມາແລ້ວ ແຕ່ລະແຕກລາວຍັງ ເຂົາຍັງບໍ່ໄດ້ມາ ແຕ່ຜົວລາວຕາຍນີ້ລະ ເຂົາຍັງບໍ່ໄດ້ມາ. ອໍ ໜັກໃຈນະ. ມັນໜັກເຮັດໃດ ມັນນະຄືວ່າຕິດກະດັກກະດໍແທ້. ເອົາໄປສັກໃຫ້ມັນກິນ. ໂອ້ ຕິດແທ້ເນາະ. ຈັ່ງວ່າ ເຂົາກໍບໍ່ຈັກແນວ. ວ່າຈະໄປເບິ່ງດອກໄມ້ຢູ່ແລ້ວ ມັນເປັນແນວໃດ. ແມ່ນ. ເບິ່ງລົງດອກໄມ້ເບິ່ງ ມັນເປັນແນວໃດຄືຕິດ. ມັນເວົ້າວ່າຄັນບໍ່ໄດ້ໄປມື້ໜຶ່ງຄືໃຈຊິຂາດນີ້ ມັນວ່າ. ອ້າວ.